ມາໄດ້ 2 ວັນ 3 ວັນແລ້ວ. ເຮັດຫຍັງ ຕີເຫຼັກອະ? ເຫັນພ້າ. ຫວານີ້ ເບິດກັນ ເບິດກັນໄດ້ກໍບໍ່ໄປ. ນີ້ກໍເປັນວິທີການເພິ່ນເປົ່າລົມໃສ່ທີ່ຖ່ານ ເພື່ອທີ່ໄດ້ຫຸ້ມເຫຼັກແດງເອົາມາຕີ ຫຼືວ່າເຂັນເປັນພ້າເນາະ. ອັນນີ້ເປັນໄຕລື່ນ ເຈ້ງຮອນ ແຂວງໄຊຍະບູລີ. ກະບອງເພິ່ນໄດ້ພ້າມາ ພ້າແດງໆ ແລ້ວເພິ່ນກໍເອົາມາຕີ ເປັນຕັງ ບ້ານອື່ນເພິ່ນໄດ້ມາສັ່ງທຳເນາະ ສັ່ງເຮັດ. ເພິ່ນກໍຊິໄດ້ຕີໄປເລື້ອຍໆ ຈົນອອກມາເປັນຮູບຊົງທີ່ຕ້ອງການ ແລ້ວກໍຈະທຳໄປຂັດ ໄປສ່ຽງໃຫ້ເປັນພ້າທີ່ໃຊ້ງານໄດ້ ເໝືອນທີ່ເຮົາໃຊ້ກັນເນາະ. ອັນນີ້ເປັນໄຕລື່ນ ເມືອງເຈ້ງຮອນ ຫຼື ບ້ານໃໝ່ໜອງຊາງ.